ຈິດວ່າມັນບໍ່ມີມົດນະ. ກັດກິນກັບຂະໜົມນະ. ມົດຍັງຢູ່ບໍ່? ມົດຕຶກເນາະ. ເພິ່ນປັ້ນໃຫ້ແບບນີ້ບໍ່? ເຂົ້າໃສ່ບາດເດ້ ເຂົ້າໃສ່ບາດ. ບໍ່ມີແນວກິນ ຖືຂຶ້ນມາໄວ້ດີດອກກໍກິນບາດຢ່າງເນາະ. ກ້ວຍນະ ກ້ວຍຍັງ ກ້ວຍສອງໜ່ວຍ. ໂອ້ຍ ກ້ວຍສອງໜ່ວຍ. ເອົາໃຫ້ກິນນະ. ຂ້ອຍກໍມາທາງນີ້ກໍເລີຍແວະມາຢ້ຽມ ເອົາຂະໜົມມາຕ້ອນ ພໍໄດ້ເຈົ້າກິນນີ້ແຫຼ້ວ ຂ້ອຍກໍໄດ້. ຕົນເອີຍ ໄປຈັກແນວເຮັດ. ໂອ້ ຫິວແຮງອີ່ຫຼີ ເວົ້ານີ້. ນ້ຳນະ ຍົກກິນໃນສາງດຽວນີ້ເນາະ. ຍົກ. ກິນຜູ້ດຽວນີ້ ຊື້ຕຸກໜຶ່ງຕຸກ 8000 ອັນນີ້ນະ ກິນໄດ້ເກືອບພໍເດືອນພຸ້ນແຫຼະ ຜູ້ດຽວເນາະ. ມັນບໍ່ໄດ້ເດ້ ແປດ ມັນຕົວໃດ ຊື້ມາແຕ່ໂຮງງານນະ 5000 ເນາະ. ອັນຮ້ານຄ້າເດ້ 10 ບໍ່? 10 ເຂົາມາສົ່ງກໍ 18000 ຕຸກໜຶ່ງ. ໂອ້ ຫຼາຍມື້. ຜູ້ດຽວນະ ແຊບກິນກັບຂະໜົມເນາະ. ເຂົ້າຍັງບໍ່ໄດ້ເນາະ ມາແລ້ວເນາະ. ອ້າວ ພີ່ນ້ອງ ໂດຍ ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເບິດສູ່ໝ່ອງສູ່ບ່ອນເດີເນາະ. ມື້ນີ້ກະພໍດີວ່າເອົາຊຸດກັນໜາວມາໃຫ້ສາວແຕງອ່ອນ ພີ່ນ້ອງເອີຍ ກະຄືມາເປັນສະພານບຸນໃຫ້ອ້າຍສົມປະດິດເພິ່ນຫັ້ນລະເນາະ ພີ່ນ້ອງ. ກະເລີຍໄປຫາເບິ່ງເອື້ອຍຕີວ່າ ກັບນ້ອງແມັກ ແຕ່ວ່າເພິ່ນບໍ່ຢູ່ ຢູ່ແຕ່ແມ່ຕູ້ທາ ກໍເລີຍເອົາຂະໜົມໃຫ້ແມ່ຕູ້ທາກິນ ພີ່ນ້ອງເອີຍ. ຂະໜົມແບບນີ້ລະ ເລີຍບໍ່ໄດ້ຖ່າຍຄລິບ ມັນອັນນັ້ນ ມັນລາວເວົ້າບໍ່ເປັນ ພີ່ນ້ອງເອີຍ. ແລະເຮົາຊິໄດ້ໄປຢ້ຽມລຸງໝໍບາດນີ້ ພີ່ນ້ອງເອີຍ ກໍເລີຍຊິເອົາຂະໜົມໄປຝາກລຸງໝໍພ້ອມເດ້ ລາວຢູ່ຜູ້ດຽວ ເອົາໄປພໍລາວໄດ້ກິນ ພີ່ນ້ອງເອີຍເນາະ. ອີ່ຕົນລາວ ລາວກະບໍ່ມີເຫື່ອມີແຮງແລ້ວຫັ້ນນະ. ອີກຢ່າງເວົ້າງ່າຍໆຊະ ລາວເປັນແບບນີ້ກໍເປັນຍ້ອນເຮົາ ເຮົາພາລົດລາວລົ້ມ ເຮົາກໍບໍ່ໄດ້ຕັ້ງໃຈດອກ ພີ່ນ້ອງເອີຍ ເພາະວ່າເຮົາກະຢາກພາເພິ່ນໄປທຳງານລະຕອນນັ້ນນະ ແຕ່ວ່າເຈີເພິ່ນພາລົ້ມແລ້ວກໍເປັນແບບນີ້ເລີຍ. ເອົາຂະໜົມໄປຈັກ 10 ກ້ອນໃຫ້ລາວກິນໄດ້ຫຼາຍຄາບ ຕອບແທນເຂົ້າລາວ ເຂົ້ານ້ຳກໍບໍ່ມີກິນແລ້ວ ພີ່ນ້ອງເອີຍເນາະ. ໄປກັນເລີຍ ພີ່ນ້ອງເອີຍເນາະ. ຂາຕັ້ງກ້ອງໄປ ພີ່ນ້ອງ ຂີ່ລົດອັນນີ້ມາບາດນີ້ ພີ່ນ້ອງເອີຍ. ຊິໄປຊື້ນ້ຳ ອ້າວ ລືມຖອດແຈໄດ້ນີ້. ໂອ້ ຊິໄປຊື້ນ້ຳ ພີ່ນ້ອງເອີຍ ກໍເລີຍເອົາລົດນີ້ອອກມາ ເພາະວ່າມັນເຂົ້າ ຄັນຂັບເຂົ້າໄປກໍໄດ້ຢູ່ດອກ ຢ້ານມັນຢຽບທໍ່ເພິ່ນແຕກ. ເຮົາຊິຂັບເຂົ້າໂຄ້ງພຸ້ນ ຊິໄປຊື້ນ້ຳແພັກນ້ອຍໄປກິນທານນຳເພິ່ນ. ພໍດີວ່າຄົນເຮືອນຕິດກັນໃນບ້ານແຫຼະ ພີ່ນ້ອງເອີຍ. ເພິ່ນວ່າເພິ່ນເສຍຊີວິດນັ້ນກໍໄດ້ ລູກຕາຍຄາທ້ອງ ແລ້ວລູກຕາຍແລ້ວແມ່ລະຕາຍນຳ ອັນນັ້ນກໍໄດ້ ໜ້າອະນາດໃຈ. ລູກຂອງເພິ່ນນະເປັນສ່ຽວກັບລູກຂອງບ່າວບອດ ກໍເລີຍຊິໄປກິນທານນຳເພິ່ນ ນ້ຳຈັກເລັກຈັກນ້ອຍ ຈັກ 30 ແພັກນ້ອຍ ພີ່ນ້ອງເອີຍ. ຕົນເພິ່ນ ເຮົາກໍບໍ່ແມ່ນວ່າຮັ່ງມີດອກ ເຮົາຫຍັງຊ່ອຍໄດ້ ເຮົາກໍຊ່ອຍກັນໃນຍາມທີ່ລຳບາກ. ເຮົາເວົ້າງ່າຍໆຊະ ເຮົາຄົນຕົນຄົນ ເຮົາກໍໄດ້ຊ່ອຍແລ້ວລະຊ່ອຍໄປ ວິດໄປບາງທ່ານ. ອັນນີ້ເຮົາກໍຫວນກັບຄືນມາເບິ່ງຢູ່ ພີ່ນ້ອງ ຈັກເພິ່ນຊິຢູ່ເຮືອນຫຼືບໍ່ ລຸງໝໍກໍໄດ້. ຈອດລົດກໍຍ່າງເຂົ້າມາເລີຍ ຂະໜົມມາຕ້ອນເພິ່ນ ພໍໄດ້ໃຫ້ເພິ່ນກິນ ພີ່ນ້ອງເອີຍ. ໂທ້ ເປັນທາງແປນຄັກລະ ພີ່ນ້ອງເອີຍ. ໃຜຢາກຊື້ດິນມາຊື້ເດີບາດນີ້ ແຖວນີ້. ອັນນີ້ເປັນດິນເອື້ອຍແຂງ ໂຕນີ້ເປັນດິນໄທບ້ານເຂົານີ້ແຫຼະ ເພິ່ນຖາງໄວ້ຂາຍ. ໂອ້ ເປີດປະຕູເຮືອນຢູ່ນີ້ ຈັກວ່າຊິຢູ່ຢູ່. ເພິ່ນບໍ່ມີຜູ້ມາຢູ່ນຳບໍ່ນີ້? ໝໍ້ໜຶ່ງຫວດແຕກ ແຕກກະໂພໄດ້. ເຈົ້າໄດ້ໂຍກນ້ຳໃຊ້ແລ້ວບໍ່ນີ້? ລຸງໝໍຢູ່ບໍ່ລືມ. ສະບາຍດີ. ສະບາຍດີ. ເຈົ້າໂຍກນ້ຳໃຊ້ແລ້ວບໍ່? ໂຍກແລ້ວ. ຄັກບໍ່? ອອກດີຢູ່ບໍ່? ອອກຢູ່. ໂອ້ ຝົນບໍ່ຕົກ ນ້ຳກ້ຽງແອະແຊະເນາະ. ຢ່າມັນ ຝົນຕົກພຸ້ນລະ ເອົາໄວ້ໃຊ້ຍາມຝົນເອົາ. ໜຸ່ມລັນກໍບໍ່ໄດ້ມາຢູ່ເນາະ. ຂ້ອຍເຫັນຜ່ານໄປຜ່ານມາຢູ່ທາງເຮືອນສາວແຕງອ່ອນ ເພິ່ນໄປຢູ່ນຳໃຜ? ໃຜໃຫ້ກິນເຂົ້າແມ່ນໄປແລ້ວນະເນາະ. ໂອ້ ເຈົ້າເຮັດຫຍັງອັນນີ້? ຮະ? ເອົາໝາກບວບ ຕົ້ມໝາກບວບໃຫ້. ເລື່ອງເຂົ້າ. ຫຶ? ເຂົ້າ. ເຂົ້າ. ອັນນີ້ຮະ ໝົດຕຶກແລ້ວ ເຈົ້າບໍ່ໃສ່ຕິບ. ເຈົ້າມາແຕ່ວັດບໍ່? ກິນໄປພໍລອດຕາຍເນາະ. ເອົາ ຂະໜົມນີ້ ຊື້ຂະໜົມມາຕ້ອນ ບໍ່ໄດ້ກິນ. ແກະກິນໂລດ ຄັນຢາກກະໄດ້. ໂຕ ເປັນอะไร ລຸງຄຳໄຊບໍ່ໄດ້ມາຢ້ຽມມາຫຼອກອີກບໍ່? ມິດເລີຍເດ. ມິດເລີຍ. ມາແຕ່ໂພ້ນ ມາແຕ່ ຮະ? ທຳອິດ ສົມມຸດລາວເສຍທຳອິດລາວມາ. ບໍ່ໄດ້ມາຢ້ຽມເລີຍບາດນີ້ເນາະ. ລອງເບິ່ງດູ ກິນເປັນບໍ່ຂະໜົມແບບນີ້? ໂອ້ ຄັກໂລດ. ສັກໄດ້ຂະໜົມມີໃຈນີ້ເນາະ. ນ້ຳໃນເດ້ ຈະກິນໄດ້ໃສຊະ? ອ້າວ ກໍກິນໄດ້. ໂຍກກິນແລ້ວບໍ່? ໂຍກເອົາ ໂຍກຕົ້ມເອົາ. ສຳບາຍຢູ່ຜູ້ດຽວກັນເນາະ. ບໍ່ມີໃຜຊໍ້ມາສັກ. ຄ່ຳລະນອນ. ຄ່ຳລະນອນ. ຄ່ຳຫຼັບສູນອນ. ແຈ້ງກະນອນ. ນອນ. ເວົ້າງ່າຍໆ ຖ້າໄປເຮັດວຽກປະເທດບໍ່ໄດ້ເນາະ. ເລີຍນອນຢ່າງດຽວ. ຢາແລະໃຊ້ມາກັນເທົ້າ ຫຼືຍັງໃຊ້ຢູ່? ໃຊ້ເວລາກາງຄືນ ກາງຄືນກໍດຶກ ງານບໍ່ຈັກໄປ. ຢ້ານລົ້ມ. ບັດຍາມໜາວນີ້ໄດ້ເຂົ້າໃນແລ້ວລຸງໝໍ. ໜາວ ຈ້າ ຍາມນີ້ນອນ ໂອ້ ຫິວແຮງອີ່ຫຼີນີ້ ກັດສອງສາມບາດເຫຼື້ອມເນາະ. ເຂົ້າ ຢາກເຂົ້າຢູ່. ຢາກກິນເຂົ້າຢູ່. ກິນບໍ່ເຂົ້ານະ? ຊິເອົາມາໃຫ້. ກິນ. ເອົ້າ ກິນກັບຂະໜົມນີ້. ມັນບໍ່ກະແດງບໍ່ ຫ້ອຍໄວ້ໝົດຕຶກ ເຂົ້າແຕ່ເຫິງປານໃດນີ້. ເອົາມາເຊົ້ານີ້ບໍ່? ເຊົ້ານີ້. ອໍ ໂຕມີແຕ່ມົດດຽດມາຕຶກເບິ່ງແດ່ ເຕັມຢູ່. ຊິເຮັດແບບໃດອັນນີ້? ກິນນະ. ຈົກເອົາໂຕມັນບໍ່ມີມົດນີ້ເນາະ. ຕາຍແບບນີ້. ມົດຫຼາຍແຮງລຸງໝໍເອີຍ. ລອດນີ້ ໃຫ້ມົດໄຕ່ອອກກ່ອນ. ຄິດວ່າມັນບໍ່ມີມົດນີ້. ກັດກິນກັບຂະໜົມນະ. ມົດຍັງຢູ່ບໍ່? ໝົດຕຶກເນາະ. ເພິ່ນປັ້ນໃຫ້ແບບນີ້ບໍ່? ເຂົ້າ ເຂົ້າໃສ່ບາດເດ້. ເຂົ້າໃສ່ບາດ. ບໍ່ມີແນວກິນ ຖືຂຶ້ນມາໄວ້ນີ້ດອກກໍກິນບັດຢ່າງເນາະ. ກ້ວຍນະ ກ້ວຍຍັງ ກ້ວຍສອງໜ່ວຍ. ໂອ້ຍ ກ້ວຍສອງໜ່ວຍ. ເອົາໃຫ້ກິນນະ. ຂ້ອຍກໍມາທາງນີ້ກໍເລີຍແວະມາຢ້ຽມ ເອົາຂະໜົມມາຕ້ອນ ພໍໄດ້ເຈົ້າກິນນີ້ແຫຼ້ວ ຂ້ອຍກໍໄດ້. ຕົນເອີຍ ໄປຈັກແນວເຮັດ. ໂອ້ ຫິວແຮງອີ່ຫຼີ ທາງເວົ້ານີ້. ນ້ຳນະ ຍົກກິນໃນສາງດຽວນີ້ເນາະ. ຍົກ. ກິນຜູ້ດຽວນີ້ ຊື້ຕຸກໜຶ່ງຕຸກ 8000 ອັນນີ້ນະ ກິນໄດ້ຢູ່ພໍເດືອນພຸ້ນແຫຼະ ຜູ້ດຽວເນາະ. ບໍ່ໄດ້ເດ້ ແປດ ມັນຕົວໃດນີ້? ຊື້ມາແຕ່ໂຮງງານນະ 5000 ເນາະ. ອັນຮ້ານຄ້າເດ້ 10 ບໍ່? 10. ເຂົາມາສົ່ງໄປ 18,000 ຕຸກໜຶ່ງ. ອໍ ຫຼາຍຢູ່. ຜູ້ດຽວ. ແຊບ ກິນກັບຂະໜົມເນາະ. ເຂົ້າຍັງບໍ່ໄດ້ຢູ່ ມາແລ້ວນີ້ຮອດ. ຄົນໄທບ້ານຂ້ອຍ ລຸງໝໍເອີຍ ຂ້ອຍຊິເລົ່າໃຫ້ຟັງ. ເຮືອນຕິດກັນກັບເຮືອນພໍ່ຂ້ອຍນີ້ ທ້ອງ ໄດ້ລູກ ລູກຢູ່ໃນທ້ອງນະ 8 ເດືອນ. ລູກຕາຍຄາທ້ອງ. ອັນຕະລາຍ. ແລ້ວເພິ່ນໄປຄົວລູກອອກ ໄປປາດລູກອອກແລ້ວເນາະ ມັນຕາຍເນາະ. ບໍ່ນານປາດລູກອອກວິດປະມານຊົ່ວໂມງ 2 ຊົ່ວໂມງ ແມ່ຕາຍຕາມ. ລູກຍັງນ້ອຍໆ ລູກອັນຜູ້ເກີດກ່ອນກໍໄດ້ ອາຍຸ 6 ປີ 7 ປີ 4 ປີ 5 ປີພຸ້ນ. ຕົນເພິ່ນຢູ່ ຂ້ອຍກໍໄດ້ ເປັນສ່ຽວກັບລູກຂ້ອຍນີ້ເດ້. ທຳຮ້າຍແມ່ເນາະ ທຳຮ້າຍແມ່. ເວນກຳສະກ່ອນ ຕາຍເບິດສອງ. ດຽວນີ້ນະ ຂ້ອຍອຸກໃຈຕົນເພິ່ນຢູ່ ໄຫ້ຮ້ອງແລ້ວ ຍາດຕິພີ່ນ້ອງ ອັນຜົວມັນເຂົາກໍໄດ້ ເວນກຳຫຼາຍສະກ່ອນ. ອາຍຸລາວກໍບໍ່ທັນໄດ້ຫຼາຍເດ້ ຜູ້ເສຍນະ. ອາຍຸແຄ່ 30 ປີ. ຊາວບ້ານມາສະກ່ອນໄດ້ນະແມ່ນະ. ຮະ? ເອົາລູກລາວນະ ຊາວບ້ານມາສະກ່ອນນະ. ທຳບາບ ເຂົາຊາວບ້ານກັນ ຊາວບ້ານນຳກັນ ຊາວບ້ານ ຊາວບ້ານ ຊາວບ້ານກັນ. ຊາວບ້ານແບບໃດ? ຊາວບ້ານຢ້ານເປັນຜົວເປັນເມຍ ຢ້ານເປັນຜູ້ບ່າວຜູ້ສາວກັນນະ ຂັດກັນນະ. ເອົາລະມາ ນຳມາຂ້າແມ່. ຖ້າຂ້ອຍບໍ່ໄດ້ ຢ້ານຂ້ອຍຕາຍ ຂ້ອຍມາເກີດເຈົ້າເດີ ຂ້ອຍທຳລາຍເຈົ້າອີກ ຢ່າຮັບ ນັ້ນແຫຼະ. ມັນມີເລື່ອງອ່ານບໍ່? ມັນມີໃນຕຳລາເດ້. ມີໃນຕຳລາ. ຖ້າວ່າຂ້ອຍບໍ່ໄດ້ເຈົ້າ ສົມມຸດວ່າຂ້ອຍຕາຍ ຂ້ອຍຊິມາເກີດເຈົ້າເດີ ໂລດແຫຼະ. ຮັບປາກແລ້ວວ່າຊີວິດ ຊີວິດເນາະ. ນັ້ນແຫຼະ. ອ່ະ ອັນນີ້ບໍ່ມີໝົດລະ. ພໍ ອີ່ມແລ້ວ. ແນວນັ້ນກໍເປັນເນາະ. ເວນກຳມາແຕ່ກ່ອນນັ້ນແຫຼະ. ໂອ້ ເມືອນີ້ຂ້ອຍຊິເມືອແວ່ຊື້ນ້ຳໄປໃຫ້ເພິ່ນຢູ່ ກິນທານນຳເພິ່ນ. ອໍ ບໍ່ໄດ້ເອົາໄປຖິ້ມບໍ່? ຍັງແລ້ວ ມື້ອື່ນພຸ້ນໄປຖິ້ມ. ລຳບາກລຳຄານເດ້ເນາະ. ລູກນ້ອຍຍັງຈັກຄົນຫຍັງ? ຍັງສອງດຽວນີ້. ຜົວແລ້ວເປັນຜູ້ລ້ຽງບາດນີ້. ກຳເວນເນາະ. ກຳເວນໝົດນັ້ນແຫຼະ. ມາຂອງຄັນມັນກໍເປັນນັ້ນເດີ. ອຸກເນາະ ອັນນັ້ນກໍໄດ້ລຸງໝໍ. ໂອ້ຍ ລາວບໍ່ຄ່ອຍເວົ້າ ໝູ່ມັນຕາຍໄປປາດທ້ອງວ່າຫຍັງນະ ເປັນຄົນໄທນະ ນັ້ນນະ. ເພິ່ນຕາຍເນາະ. ນ້ອງຊາຍກໍຕາຍບໍ່? ຕາຍ ໄປປາດຊື່ກໍຕາຍ. ເຫງົາເນາະ ລຸງໝໍເປັນໄງນະ? ເຈົ້າຢູ່ຜູ້ດຽວເດ້ ເຈົ້າກໍບໍ່ໄດ້ເຫງົາບໍ່? ຢູ່ ວ້າ ແຕ່ຕຳລາຫຼາຍແທ້ ເຈົ້າວ່າງໆ ເຈົ້າກໍອ່ານຕຳລານີ້ບໍ່ຫຼິ້ນນະ. ຕຳລາຫຍັງລະລຸງໝໍ? ຕຳລາວິຊາອາຄົມບໍ່ ຫຼືວ່າໃດ? ຂ້ອຍກໍຊິໄດ້ຮຽນເດ້ນີ້ ຄັນວ່າວິຊາອາຄົມແລ້ວເກັ່ງກ້າ. ເຈົ້າຂຽນແດ່ນີ້ ເທດບໍ່? ເນາະ. ຕຳລາຢາ ຕຳລາຮາກໄມ້ຮາກຕອກ ນີ້ໃດ ຕຳລາຂຶ້ນເຮືອນໃໝ່ ອັນນີ້ໃດ ຢາແກ້ພິດ. ໜຶ່ງ ໃຫ້ເອົາຮາກຕູມຕັ້ງ. ສອງ ເຄືອໄສ້ຕັນ. ສາມ ຮາກຕາງໄກ້ ກົກໄກ້ນະບໍ? ກົກໝາກຕາໄກ້ນະ. ສີ່ ຮາກໝາກຕາເວັນນະບໍ? ຫ້າ ເຄືອຫູນແປເນາະ. ເອົາມາມັດໃສ່ກັນເນາະ. ດີຫຍັງໂຕນີ້ ແກ້ພິດ ພິດຫຍັງນະ? ມັນຄົບແມ່ນບໍ່ຕອນ ນີ້ໃດ ມັນເປັນຄົບເບິດຂອງປາຊຽງບົງອີ່ຫຼີເດ້. ຕົ້ມກິນບໍ່? ຂອງປາຊຽງບົງອີ່ຫຼີເດ້. ຂອງປູ່ຊຽງບົງ ຂອງປູ່ ເພິ່ນເສຍແລ້ວເພິ່ນໃຫ້ເອົາໄວ້ ຈົດໄວ້ ສືບທອດຕຳນານ. ເພິ່ນໄວ້ວ່າຈົ່ງຊື່ລາວ. ຕາຍໄປແລ້ວກໍຍັງຖິ້ມອັນ ມູນໄວ້ເນາະ. ມູນແລ້ວ ຄວາມຮູ້ເດ້. ຢາແກ້ພິດນີ້ ເນາະ ຂໍໄວ້ ໃຫ້ເອົາຮາກຕູມຕັ້ງ. ເນາະ ຂາຍຢາພື້ນເມືອງຕະກີ້ ເຄືອໄສ້ຕັນ ມາລວມກັນນະ ຮາກຕ່າງໄກ້ ຮາກໝາກຕາເວັນ. ຜົມຍັງນ້ອຍ ລາວພາໄປຫາ ເຄືອຫູນແປ. ແມ່ນຫຍັງຈະຕົວນີ້ ປຶ້ມຕຳລາບູຮານ ຕົວນີ້ເນາະ. ເຈົ້ານີ້ບໍ່ແມ່ນຊິອອກແສງແລ້ວ ຮຽນເປັນຄູ່ອັນແທ້ນີ້ ວິຊາເປັນຄູ່ອັນແທ້. ອອກແສງຖອດຫົວໄປຫາກິນກາງຄືນນີ້ ຕຶກປືນເຂົາລະ. ຕຳລາຂຶ້ນເຮືອນກໍມີ ອົດເຮັດອົດຂອງມີຄົບເບິດ. ອີ່ມແລ້ວເນາະ. ເອົາໄວ້ກິນອີກຂະໜົມນີ້ ມັນກິນບໍ່ເບິດເນາະ. ເຈົ້າບໍ່ໃສ່ຕິບໄວ້ເຂົ້າກໍໄດ້. ເອົາໄວ້ໃນຢາງ ຍາມໃດລະກັດກິນ ກັດກິນ ໃສ່ຖົງຢາງນຳຂະໜົມນີ້ແຫຼະຊະ. ໃສ່ກວ່າແລ້ວປະໄວ້ແບບນີ້ນະເນາະ. ໃສ່ໄວ້. ໂອ້ ລົງມາເຈົ້າກໍໄດ້. ເຈົ້າຕາກຄູ່ມື້ຜ້າຫົ່ມຜ້າຮອງເນາະ. ສະບາຍຢູ່ລຸງໝໍເອີຍ ຢູ່ຜູ້ດຽວກໍບໍ່ຍາກບໍ່ຊາ ຢາກຫຍັງເຮົາກໍກິນ ບໍ່ມີກໍບໍ່ກິນ. ວັນນີ້ແຫຼະ ຢູ່ໄປວັນນີ້ແຫຼະ. ເຈົ້າກໍຍັງບຸນຫຼາຍ ຄົນລຸ້ນເຈົ້ານີ້ ເຈົ້າຍັງຜູ້ດຽວເນາະ. ເອີ ຍັງເຂົາຕາຍແລ້ວ ຕາຍເບິດ ແຖມໄດ້ເຮືອນນອນພ້ອມ. ໄດ້ເຈົ້ານະ ໄດ້ບ່ອນຢູ່ບ່ອນເຊົາກ່ອນ ນັ້ນ ນັ້ນອີ່ຫຼີນີ້ ບຸນແຮງອີ່ຫຼີນີ້ເນາະ. ເອີ ໄດ້ຢູ່ນີ້ ໄດ້ນຳເພິ່ນແລ້ວ ເພິ່ນເຮັດເປັນໄປ ວ່າບອກ ຢູ່ໄປນີ້ແຫຼະ. ຢູ່ໄປນີ້ແຫຼະ ໄປໃສກໍບໍ່ໄດ້ ເຮັດຫຍັງກໍບໍ່ເປັນ ຢູ່ ເຊົ້ານີ້ເພິ່ນມາ ເພິ່ນກໍເອີ້ນ ເອົາ ໄປ ກ້ວຍສອງໜ່ວຍກັບເຂົ້ານີ້ແຫຼະ. ບໍ່ຄ່ອຍຈະທົນບໍ່? ເພິ່ນກໍເອີ້ນເອົາເນາະ. ເອີ້ນເອົາກິນ ເຮັດໄດ້ ມີ ກຳລັງເຮັດເດ້ເນາະ ກຳລັງເຮັດນະ. ຢູ່ໄປຜູ້ດຽວກໍໄດ້ ສາວແຕງອ່ອນເພິ່ນກໍວ່າບໍ່ເອົາເຈົ້າລະ. ເອີ ລາວວ່າ ເອົາບໍ່ທ່ານໝໍ ກໍຖາມ ບໍ່ເອົາແລ້ວວ່າ. ເຈົ້າໄດ້ຊິເອົາລາວ ບໍ່ ບໍ່ ຕ່າງຄົນຕ່າງບໍ່ເອົາກັນ. ເລີຍບໍ່ໄດ້ກັນເນາະ. ບໍ່ເອົາເລີຍ. ແມ່ນເຈົ້າໝາກອະລ່ອຍບໍ່ຕຶງຕັງບໍ່ ຈຶ່ງບໍ່ເອົາສາວແຕງອ່ອນ? ບໍ່ເອົາແລ້ວ ຍອມແລ້ວ ມັນບໍ່ໄດ້ລະ. ຄັນແບບນັ້ນນະ. ຄັນແບບອື່ນຄິດຢູ່ບໍ່? ເອີ ຄັນເຈົ້າຍັງວ່າ ບໍ່ຄິດກໍວ່າ ຄັນແບບນັ້ນ ໂອ້ຍ ຍອມຫຼາຍໆ ຍອມ ຍາມໃດກໍຍອມແລ້ວ. ນັ້ນໃດ. ຍອມ. ເອົາບໍ່ໄດ້ ບອກເລີຍ. ຂໍຍອມ ຍອມ ເອົາບໍ່ໄດ້ແລ້ວ ຍອມແລ້ວ ຢູ່ນຳບໍ່ໄດ້ແລ້ວ. ແບບນັ້ນ. ເຈົ້າກໍສີແດງຫູນໆຂຶ້ນຢູ່ເດ້ຄູ່ມື້ນີ້ ແບບສີສັນແບບແຂງແຮງຢູ່ນະຄູ່ມື້ນີ້. ບໍ່ໄດ້ເຫຼືອງຄືແຕ່ເກົ່າໃດ. ເນາະ. ເອີ ນອນແລ້ວ ນອນຫຼັບ ຄົນນະທາດ. ກາງຄືນນີ້ກໍຄ່ຳມາ ບໍ່ຢ້ານເນາະ ເຈົ້ານອນກາງຄືນກໍໄດ້ຜູ້ດຽວ ຄົນນະທາດ. ແນວໃດກໍແນວນັ້ນ ມັນເຮົາກໍ ສົມມຸດວ່ານອນ ເຮົາກໍນອນນີ້ ກາງຄ່ຳຄືນ ໄປມາມັນກໍຍອມ ຍອມໂລດ ຖ້າວ່າໝູ່ຊິມາທຳລາຍທຳຫຍັງ ອັນນີ້ວ່າເກີດ ຍອມເຂົາໂລດ ຍອມເຂົາໂລດ ເອົາເລີຍໂລດໄດ້ ຊິຂ້າກໍຂ້າ ເອີ ສະບາຍໃຈໂລດໄດ້ ຊິຂ້າກໍຂ້າ ຊິຕີກໍຕີ ເອີ ສຸດແລ້ວແຕ່ໂລດໄດ້ ເຮົາສູ້ບໍ່ມີທາງສູ້ແລ້ວ ບໍ່ມີທາງສູ້ ເຮົາສູ້ບໍ່ໄດ້ ເອົາເລີຍໂລດໄດ້. ເອີ ຄັນໄປສູ້ເຂົາເຮັດແນວໃດກໍບໍ່ແພ້ເຂົາຢູ່ແລ້ວ. ເອີ ເຮົາມັນບໍ່ແຮງເດ້ ເອີ ບໍ່ແຮງ ເອີ ບໍ່ແຮງ ເນາະ. ເອີ ເອົາເລີຍແລ້ວ ເອົາເລີຍແລ້ວ. ແນວນັ້ນແຫຼະລຸງໝໍ ຂ້ອຍກໍຊິໄດ້ກັບກ່ອນ ມັນຫຼາຍວຽກຢູ່ບ້ານຢູ່ເຮືອນກໍໄດ້. ເດີ. ໂດຍ ກໍຢູ່ໄປນີ້ແຫຼະ ຢູ່ໄປ ບໍ່ໄດ້ ເປັນໄດ ໃຫ້ຜູ້ມາຢູ່ນຳ. ໃຄຢູ່ໄດ໋ ຫຼວງພໍ່ເພິ່ນຍັງໃຫ້ກິນຢູ່ເຈົ້າເນາະ. ເພິ່ນໃຫ້ກິນຢູ່. ເພິ່ນເອີ້ນເອົາໄປກິນບໍ? ເພິ່ນປັ້ນເຂົ້າໃຫ້. ເອີ ເຂົາ ບໍ່ໄດ້ກິນຊ້ຳຕາຍ ເວົ້າຄວາມເບິດຊະເນາະ. ກິນຊ້ຳຕາຍ. ບໍ່ມີເງິນກິນແລ້ວກໍໄປແລ້ວ ໄປທາງໃດແລ້ວເນາະ ບໍ່ມີກິນເນຍຄົນ. ໂອເຄເດີຊັ້ນນະ ຂ້ອຍຊິໄດ້ຈົບຄລິບກັບກ່ອນລຸງໝໍເອີຍ. ສະບາຍດີເດີພີ່ນ້ອງ ຊິໄດ້ກັບກ່ອນ ບາດນີ້ມີວຽກຫຼາຍອັນຫຼາຍທາງ.